ມື້ນີ້ຫັ້ນ ຂ້ອຍຊິມາຖາມເຈົ້າ ໃນຊີວິດຂອງເຈົ້າ ເຈົ້າຢ້ານຫຍັງ? ໃນຊີວິດຂອງເຈົ້ານີ້ ເກີດມາຊາດດຽວ ເຈົ້າຢ້ານອີ່ຫຍັງ? ຢ້ານຫຍັງ? ຢ້ານອີ່ຫຍັງ? ຢ້ານສຸດໃນຊີວິດນີ້. ບໍ່ຮູ້ແຫຼະ ກໍຢ້ານແຕ່ລົດ. ຮະ? ຢ້ານລົດ. ຢ້ານເປັນຫຍັງລົດ? ເມົາລົດເນາະ. ຢ້ານເມົາລົດ. ເພາະວ່າຄລິບທີ່ຂ້ອຍຊິສຳພາດຕໍ່ໄປນີ້ ມັນກ່ຽວກັບຊີວິດນະ ກ່ຽວກັບຄວາມຢ້ານ ຄວາມຢ້ານທີ່ສຸດໃນຊີວິດນີ້. ຢ້ານຫຍັງວະ? ສຳລັບຂ້ອຍນີ້ ຢ້ານຜິດກົດໝາຍ ກັບຢ້ານຈົນ ສອງຢ່າງ. ຄວາມຢ້ານຂອງຂ້ອຍ. ກ່ອນອື່ນໝົດກະ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນກັບບ່າວຍອດອີກແລ້ວນະທຸກຄົນເນາະ. ນັ່ງຢູ່ໃນສວນໃນໝູ່ບ້ານບ່າວຕົ້ນຢູ່ນີ້ແຫຼະ. ຄືທີ່ບ່າວຕົ້ນຖາມບ່າວຍອດໄປຫັ້ນແຫຼະວ່າ ບ່າວຍອດນີ້ຢ້ານອີ່ຫຍັງໃນຊີວິດເນາະ. ຄືບ່າວຍອດວ່າຢ້ານລົດ ຢ້ານເມົາລົດ ບ່າວຍອດລະຢ້ານເມົາລົດ. ສຳລັບບ່າວຕົ້ນລະຢ້ານຜິດກົດໝາຍກັບຢ້ານຈົນເນາະ. ເພາະວ່າຄລິບທີ່ຊິນຳສະເໜີໄປນີ້ເນາະ ຄືວ່າຄລິບກ່ຽວກັບສິ່ງທີ່ເຮັດຜິດກົດໝາຍ. ຄືເຫັນຂ່າວເນາະ ຄື FC ເພິ່ນແຊມາໃຫ້ຫຼາຍໆ ຄືຄົນລາວນະມາຂະໂມຍມໍໄຊຢູ່ໃນປະເທດໄທ. ຄືຢາກຖາມຄວາມຄິດເຫັນບ່າວຍອດວ່າຊັ້ນ. ແມ່ນ. ອໍ ວ່າເຈົ້າບໍ່ຢ້ານບໍ່ ສິ່ງທີ່ຜິດກົດໝາຍ? ບ່າວຕົ້ນຢ້ານເດ້. ມັນຖາມວ່າຢ້ານບໍ່? ມັນບໍ່ ເຮົາບໍ່ໄດ້ເຮັດຜິດເດ້ ເຮົາບໍ່ຢ້ານ. ກໍຢ້ານຄວາມຜິດນີ້ຫວາ. ເອົ້າ ເຮົາບໍ່ໄດ້ເຮັດຜິດ. ເຮົາ ນັ້ນແຫຼະ ເພາະວ່າເຮົາບໍ່ໄດ້ເຮັດຜິດນັ້ນແຫຼະ ເຮົາຢ້ານ. ອໍ ເຂົ້າໃຈບໍ່? ຄືເຮົາແບບທຳງານນີ້ ຄືເຮົາບໍ່ໄດ້ຢ້ານງານ ເຮົາກໍເຮັດທຳທຸກມື້ ແຕ່ຢ້ານຄວາມຜິດ. ແຕ່ຢ້ານຄວາມຜິດ ຢ້ານຜິດກົດໝາຍ. ເຮົາກໍບໍ່ເຮັດ. ກໍນັ້ນແຫຼະ ຢ່າງວ່າເຮົາຢ້ານ. ໃນຊີວິດຄືບ່າວຕົ້ນຢ້ານສອງຢ່າງນີ້ ຢ້ານຄວາມຈົນກັບຢ້ານຜິດກົດໝາຍ. ຄືວ່າຄົນລາວນີ້ນະ ມາເປັນຂະບວນການນະ ມາຂະໂມຍມໍໄຊຢູ່ໃນປະເທດໄທ ຂະໂມຍເພື່ອເອົາຂ້າມໄປຂາຍຢູ່ຝັ່ງ ສປປ ລາວນະ. ຄືສ່ວນຫຼາຍເນາະ ຄືຢູ່ປະເທດໄທນະ ເອົາຂ້າມ ເອົາລົດນີ້ນະ ບາງຄົນເຮົາກໍບໍ່ຮູ້ດອກ ບາງຄົນເຮົາກໍບໍ່ຮູ້ດອກວ່າ ລົດເຂົາລັກມາບໍ່ ລົດບໍ່ລັກ ເວລາລັກຂ້າມຄົນນະ ຄົນກໍຈະມີຊື່ ເພາະວ່າຄັນເວົ້າຕາມຕົງນະ ລົດທີ່ຈະເປັນລົດຮອນດ້ານີ້ນະ ຖືກກົດໝາຍ ຫຼືວ່າມີທະບຽນ ແທບຈະມີໜ້ອຍ. ມີໜ້ອຍ. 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 ຈັ່ງໃດຈຶ່ງເຮັດໃຫ້ເປີດຊ່ອງວ່າງໃຫ້ຂະໂມຍນີ້ ຂະໂມຍມໍໄຊແບບ ຄືເຂົາແບບລັອກສະເປັກໄວ້ເລີຍເນາະ ຄືຕຳຫຼວດຈັບໄດ້ ຕຳຫຼວດສອບສວນນະ ຄືວ່າເວັບ 125 ເວັບ 111 110 ຄືວ່າລັອກສະເປັກໄວ້ເລີຍອະ. ບ່າວຕົ້ນກໍແບບວ່າ ເຫັນແບບຂ່າວແລ້ວກໍງົງຄືກັນນະວ່າ ເຮັດໄດ້ຈັ່ງໃດ ກ້າຈັ່ງໃດ. ຄັນວ່າຂະໂມຍຢູ່ໃນປະເທດລາວ ບ່າວຕົ້ນກໍບໍ່ວ່ານະ ເພາະວ່າເວລາຖືກຈັບກໍຊິມີພີ່ມີນ້ອງໄປເອົາເຂົ້າເອົານ້ຳໄປໃຫ້ກິນ ໄປຢ້ຽມແມ່ນບໍ່? ໝູ່ເພື່ອນໄປຢ້ຽມແມ່ນບໍ່? ແຕ່ອັນນີ້ມາຖືກຈັບຢູ່ໃນປະເທດໄທນີ້ນະ. ບັດນີ້ເຂົາບໍ່ໄດ້ສົ່ງກັບບ້ານບໍ່? ສົ່ງກໍເພື່ອຊິສິ້ນສຸດຄະດີ. ຄືຈັ່ງມັນມີກໍລະນີແບບນີ້ເນາະ ມັນຫຼາຍອະ ຄືບ້ານນອກເຮົານະ ລົດແບບນີ້ນະ ຖ້າຫາກວ່າຄືເຮົາຈະໄປຊື້ຢູ່ສູນເນາະ ຊື້ຢູ່ໃນເມືອງຫັ້ນນະ ມັນຄ່ອນຂ້າງທີ່ຈະແພງ ແລະກໍຄືສ່ວນຫຼາຍກໍຈະຢູ່ບ້ານນອກ ລົດປະມານນີ້ຈະຢູ່ບ້ານນອກ ຄືມັນບໍ່ໄດ້ມີປ້ອມ ບໍ່ໄດ້ມີດ່ານຕຳຫຼວດເດ້ ຕາມທາງດິນແດງນະ ເຮົາເຂົ້າໄປນະ ຄືເຂົາຊິຊື້ໄປໃຊ້ລົດປະມານເນີ້ຍ ລົດເຖື່ອນນີ້ ເຂົາວ່າລົດເຖື່ອນນີ້ ແຕ່ເຮົາບໍ່ຮູ້ນະວ່າ ເຂົາເອົາມາແບບໃດຫັ້ນນະ ເຂົາລັກມາແຕ່ພີ້ບໍ່ ຫຼືວ່າເອົາຂາຍແບບໃດ ເຮົາກໍບໍ່ຮູ້ ແຕ່ວ່າຄົນຊື້ອະ ສ່ວນຫຼາຍມັນຈະແມ່ນຄົນຢູ່ບ້ານນອກ ຄົນຊື້ນະ. ການທີ່ເຮົາຂັບຂີ່ລົດເຖື່ອນນະ ມັນເຮັດໃຫ້ລັດເສຍຫາຍ ມັນເຮັດໃຫ້ລັດເສຍຫາຍ ຄືບໍ່ໄດ້ຕໍ່ພາສີ ຄືບໍ່ໄດ້ເສຍພາສີປະຈຳປີ. ເຫັນບໍ່ ຄືບ່າວຕົ້ນກໍເຄີຍໄປຕໍ່ພາສີມໍໄຊໃຫ້ເຖົ້າແກ່ບ່າວຕົ້ນນະ ແຕ່ລະປີ ແຕ່ລະປີຕ້ອງໄປຕໍ່. ອັນນີ້ແຫຼະຄືລັດເກັບພາສີເຂົ້າງົບປະມານຂອງລັດ ກໍເອົາເງິນຈຳນວນນີ້ໄປສ້າງຖະໜົນຫົນທາງ. ຄືວ່າບ້ານເຮົານີ້ຂີ່ລົດເຖື່ອນເນາະ ຂີ່ລົດເຖື່ອນກໍເຮັດໃຫ້ລັດນີ້ເກັບລາຍໄດ້ ເກັບລາຍຮັບ ເກັບລາຍໄດ້ເຂົ້າລັດບໍ່ໄດ້ ເຮັດໃຫ້ລັດເສຍຫາຍມະຫາສານນະ. ແຕ່ວ່າໃຊ້ລົດເຖື່ອນວິ່ງຕາມຖະໜົນຂອງລັດ ໂດຍທີ່ບໍ່ໄດ້ເສຍເງິນໃຫ້ລັດຖະບານ. ນີ້ແຫຼະບ້ານເຮົາຈຶ່ງເຮັດ ເປັນແບບນີ້ບໍ່ ເຂົາຈຶ່ງບໍ່ສ້າງຖະໜົນດີໃຫ້? ກໍມີສ່ວນເນາະ ເພາະວ່າລັດນີ້ເກັບລາຍຮັບບໍ່ໄດ້ຈາກລົດ ເຫັນລົດຢູ່ໃນບ້ານເຮົາຫຼາຍໆ ສ່ວນຫຼາຍກໍມີແຕ່ລົດເຖື່ອນ ລົດເຖື່ອນ. ຄືບາງເທື່ອນະ ເພິ່ນວ່າຕວດສອບເນາະ ສົມມຸດວ່າຕວດສອບ ບາງທີເຂົ້າມາ ຢາກ ເຈົ້າໜ້າທີ່ນະ ຢູ່ ເພິ່ນບໍ່ໄດ້ຮູ້ເດ້ ບໍ່ໄດ້ຮູ້ຄືຄົນໃນພື້ນທີ່ເນາະ. ເວລາຈະເຂົ້າມາຕວດສອບລົດເຖື່ອນຈັ່ງຊີ້ນະ. ສົມມຸດວ່າການຈັດຕັ້ງ ຫຼືວ່າຜູ້ໃຫຍ່ບ້ານ ມັນມີລົດເຖື່ອນເຂົ້າ ມັນກໍຈະບອກກັນເນາະ. ແຕ່ວ່າບ້ານບ່າວຍອດອາດຈະບໍ່ມີປັນຍາຊື້ລົດເນີ້ຍ ມັນລາຄາແພງເດ້. ສ່ວນຫຼາຍກໍຈະໃຊ້ລົດຈີນ ບ້ານບ່າວຍອດນະ. ລົດເວັບຈີນທຳມະດານີ້ນະ ລົດປະມານໝື່ນກວ່າ ປະມານນີ້ນະ. ລົດນີ້ນະ ຖ້າຫາກຄືວ່າໃໝ່ໆນະ ຫຼາຍໝື່ນນະ ລົດທີ່ເພິ່ນໄປຂາຍນະ. ຄືຈະແບບວ່າ ເຮົາເຫັນແລ້ວນະ ເຮົາເຫັນຄືເອົາໄປຂາຍຢູ່ບ້ານເຮົານະ ຄືມັນບໍ່ໄດ້ມີລະບຽບຄືທາງຝັ່ງໄທນະ ທີ່ຈະເຂັ້ມງວດ ແບບວ່າຄືໄອ້ຕົ້ນເວົ້າວ່າ ແຕ່ລະປີຕ້ອງໄປຈ່າຍໄປ. ແມ່ນ. ຄືບ່າວຍອດເກີດມານີ້ 30 ປີກໍຍັງບໍ່ໄດ້ນັ້ນເລີຍ. ກໍຍັງບໍ່ໄດ້ເຫັນວ່າເຮົາຈະໄປຈ່າຍຢູ່ໃສຫັ້ນນະ. ສະແດງວ່າລະບົບຂອງບ້ານເຮົາຍັງບໍ່ຄວບຄຸມພຽງພໍເນາະ ຍັງເປີດໂອກາດໃຫ້ຫົວຂະໂມຍຢູ່. ຖ້າວ່າລັດບ້ານເຮົາເຂັ້ມງວດ ຄືວ່າຕິດຕັ້ງກ້ອງເລີຍເນາະ ກ້ອງ CCTV ຢູ່ຕາມຖະໜົນ ຖືວ່າເຫັນລົດບໍ່ມີປ້າຍ ຫຼືວ່າບໍ່ມີທະບຽນ ບໍ່ມີການຕໍ່ພາສີນີ້ ໄປເອົາມາເລີຍອະ. ບ້ານເຮົາຕິດບໍ່ໄດ້ ບ້ານບ່າວຍອດ. ຄືໄປເອົາມາເລີຍອະ ຄືແບບວ່າເຮັດໃຫ້ເຂັ້ມງວດເລີຍເນາະ. ບ້ານບ່າວຍອດຕິດບໍ່ໄດ້ກ້ອງ CCTV. ຖ້າຊິຕິດກ້ອງ CCTV ສ້າງຖະໜົນກ່ອນ. ນັ້ນແຫຼະ ມັນດິນແດງອະ ມັນຄຶ້ມໄປກໍປິດເບິດ. ນັ້ນແຫຼະ ຄືວ່າຍັງອຳນວຍຄວາມສະດວກໃຫ້ແບບວ່າຫົວຂະໂມຍຢູ່ເນາະ. ຄືວ່າ ຄືບ້ານບ່າວຍອດ ບ່າວຕົ້ນນີ້ ຄືວ່າລົດເຖື່ອນນີ້ມີລະປະມານ 90 ເປີເຊັນອະ ລົດເຖື່ອນນະ. ລົດມີເອກະສານປະມານ 10 ເປີເຊັນນະ ເຊື່ອບໍ່? ຖ້າຫາກວ່າເປັນ ຄືເວົ້າຫັ້ນແຫຼະ ຖ້າຫາກວ່າເປັນຮອນດ້ານີ້ ຖືວ່າແທບຈະບໍ່ຄ່ອຍມີ. ສະໄໝທຸກມື້ນີ້ເຂົາກໍມັກຂັບຮອນດ້າແຫຼະ ຈີນກໍມີໜ້ອຍ ຈີນກໍມີໜ້ອຍ. ຄັນວ່າອີກຕັ້ງ 15 ປີທີ່ແລ້ວແມ່ນຢູ່ຈີນ ລົດຈີນ ແຕ່ທຸກມື້ນີ້ເຂົາບໍ່ຂີ່ລະລົດຈີນ ມັນພັງງ່າຍ. ລົດເຖື່ອນທີ່ນຳເຂົ້າຈາກປະເທດໄທນີ້ ບໍ່ຮູ້ວ່ານະວ່ານຳເຂົ້າໃນລັກສະນະໃດ ຫຼືວ່ານຳເຂົ້າໃນແບບລັກສະນະແບບຕຳຫຼວດຈັບໄດ້ນີ້ບໍເນາະ ເຮັດໃຫ້ລົດເຖື່ອນມັນຫຼາຍ ເຂົາເລີຍຊື້ລົດເຖື່ອນ. ລົດເຖື່ອນກໍຄືວ່າ 25,000 30,000 ເອົ້າ ບັດເວັບຈີນເພາະວ່າ 20,000 ຂີ່ 2 ປີ ເວັບຈີນນະ ເພແລ້ວເນາະ. ບັດລົດເຖື່ອນເພາະວ່າ 20,000 ຂີ່ໄດ້ 5 ປີອະ ມັນນິ້ມກວ່າອີກ. ຄືມັນດີອະ ມັນດີກວ່າ. ແຕ່ເຂົາຈະບໍ່ໄດ້ຮ້ອງວ່າຮອນດ້າເດ້ ລົດໄທ. ເອີ ກໍລົດໄທ ບາງຄົນວ່າບໍ່ຮູ້ຈັກວ່າລົດໄທເນາະ ລົດໄທ ລົດໄທ ຫຼາຍ ລົດໄທ ລົດໄທເດ້ເຂົາຮ້ອງນະ ເຂົາບໍ່ໄດ້ຮ້ອງວ່າຮອນດ້າເດ້. ເວັບໄທ ໄທບ້ານບ່າວຍອດນະ ໂອ້ຍ ຮອນດ້າ ລົດອີ່ຫຍັງຫຳບັກຫຼ້າ ລົດອີ່ຫຍັງ ເຂົາເຈົ້າວ່ານະ. ເອີ ຄັນວ່າລົດໄທ ເຂົາເຈົ້າຊິຊີ້ເລີຍ ລົດໄທໄປເລີຍ ລົດໄທນະ. ເອີ ແບບຄົນໃນພື້ນທີ່ຍັງຕິດປາກວ່າລົດໄທຢູ່ເນາະ ກໍແມ່ນຢູ່ ຜະລິດໃນປະເທດໄທ ແຕ່ວ່າບໍລິສັດຂອງຍີ່ປຸ່ນ ຮອນດ້າ ລົດຮອນດ້າ ຢາມາຮາ ຊູຊູກິ ແບບນີ້. ຄືວ່າກັບມາອັນ ເວົ້າເລື່ອງຫົວຂະໂມຍເນາະ ທີ່ມາຂະໂມຍລົດຢູ່ໃນປະເທດໄທ ໃຈກ້ານະ ບ່າວຕົ້ນວ່າ ເຂົາໃຈກ້າພໍນະ ບໍ່ຢ້ານບໍ? ບ່າວຕົ້ນເຫັນຊຸດຕຳຫຼວດ ບ່າວຕົ້ນເຫັນຊຸດຕຳຫຼວດໄທ ບ່າວຕົ້ນກໍຢ້ານນະ ຢ້ານ ເຫັນຊຸດຕຳຫຼວດໄທນີ້ຢ້ານແລ້ວ. ເຈົ້າເຄີຍເຫັນບໍ່ຊຸດຕຳຫຼວດໄທ? ຕຳຫຼວດຄອມມານໂດ ຕຳຫຼວດ 191 ໂອ້ໂຫ. ຕຳຫຼວດແບບໃດ ເພິ່ນໄປຈັບໂຈນ ເພິ່ນໃສ່ຊຸດແບບໃດໄປຈັບໂຈນ? ເພິ່ນກໍຊິໃສ່ຊຸດແບບ ໃສ່ຊຸດຕຳຫຼວດທຳມະດານີ້ແຫຼະ. ຖ້າວ່າແບບວ່າເຫດການແບບຮ້າຍແຮງກໍຄືຕຳຫຼວດຄອມມານໂດ. ແບບໃດ ມີພຸງບໍ່? ບໍ່ມີພຸງ. ມີພຸງແບບບ່າວຍອດນີ້ບໍ່ແມ່ນຕຳຫຼວດ. ຕຳຫຼວດໄທນີ້ເພິ່ນຊິບໍ່ມີພຸງ ເພິ່ນຊິບໍ່ອ້ວນ. ເອີ ຫົວຕ້ອງກຽນ ຜົມນີ້ບໍ່ ຕ້ອງມີລະບຽບໃດ໋. ບໍ່ມີ ບໍ່ຫວີເປີຍແລ້ວ ບໍ່ມີ ບໍ່ມີຫວີເປີຍຕັດແບບວ່າອັນຊົງອີ່ຫຍັງນີ້ ບໍ່ມີ. ຄືວ່າທະຫານຕຳຫຼວດຕ້ອງຫົວກຽນ ຊົງຜົມຕ້ອງສັ້ນ. ແລ້ວກໍບໍ່ອ້ວນ ບໍ່ມີພຸງ. ຄືຕຳຫຼວດຄຸນຕ້ອງອອກກຳລັງກາຍ ເວລາຈັບໂຈນຄຸນຕ້ອງວິ່ງໄລ່ໂຈນໃຫ້ທັນ. ເອີ ບໍ່ແມ່ນວ່າຊິເອະລະໃດ໋ ບ່າວຕົ້ນເຫັນ ບ່າວຕົ້ນຍັງຢ້ານ ຢ້ານ. ຄືຕຳຫຼວດໄທນີ້ເປັນຕາຢ້ານ ຕຳຫຼວດຫຍັງຄືບໍ່ເປັນຕາຢ້ານ? ຕຳຫຼວດຢູ່ໃສບໍ່ເປັນຕາຢ້ານ? ຕຳຫຼວດບາງປະເທດບໍ່ເປັນຕາຢ້ານ. ເປັນໃດ? ອຸປຸຢູ່ຕິ ຄືແລ່ນນຳບໍ່ທັນນະ ຄືແລ່ນນຳບໍ່ທັນນະ. ເອີ ຄືຕຳຫຼວດໄທ ບ່າວຕົ້ນເຫັນກໍຢ້ານເລີຍ ສູງໃຫຍ່ເນາະ ສູງແມັດ 80 ແມັດ 90 ສູງໃຫຍ່. ເອົາ ບ່າວຍອດຈະຖາມວ່າ ແຕ່ເກີດນີ້ບ່າວຕົ້ນກໍເຄີຍລັກບໍ່? ເອົາ ເວົ້າລັກນີ້ ບ່າວຕົ້ນລັກຫຍັງແດ່? ເອົາ ກັບມາຖາມ ເພາະວ່າ ໂອ້ຍ ຫຼາຍຄົນວ່າຕົ້ນເອົາແຕ່ດີເຂົ້າໂຕນີ້ ຊິຖາມເຈົ້ານີ້ ເຄີຍລັກ ເອົາ ມັນຕ້ອງເຄີຍອະ ແຕ່ລະຄົນນະ. ບ່າວຕົ້ນນະ ຄືແບບວ່າຕອນເປັນໄວລຸ້ນ ຄືແບບວ່າໄວຄືຄະນອງອະ ລັກໝາກມ່ວງ. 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 ໝາກມ່ວງກໍຕ້ອງລັກ. ໝາກມ່ວງຕ້ອງລັກ ແລ້ວຄືເພິ່ນລັກໄປກິນ ດ້ວຍຄວາມພະຍົດນະ ດ້ວຍຄວາມແບບວ່າ ດ້ວຍຄວາມຄຶກຄະນອງຂອງໄວລຸ້ນ. ຄືແບບ ເອົາໄມ້ຄ້ອນແກວ່ງໃສ່ຊື່ ໃຫ້ມັນລ່ວງລົງມາຊື່ນະ. ເອີ ແລ້ວເອົາໄປໃສບັດນີ້? ບໍ່ໄດ້ເອົາຫຍັງ ໃຫ້ຄົນໄລ່ ໃຫ້ເຈົ້າຂອງໝາກມ່ວງໄລ່. ແບບສະໄໝແຕ່ຄາວ ມ.1 ມ.2 ໄວຄຶກຄະນອງນະ. ເອີ ຄືວ່າຕອນໂຕໃຫຍ່ມາກໍເຮົາຮູ້ຈັກແບບວ່າ ແນວໃດດີບໍ່ດີນະ ເຮົາຮູ້ຈັກແບບສຳມາຄາລະວະຫຼາຍຂຶ້ນ ເຮົາກໍຊິບໍ່ເຮັດນະເລື່ອງຂອງແບບນັ້ນ. ເອີ ຄືໄອ້ຕົ້ນນີ້ ກັບມາຢູ່ໄທເນາະ ແລ້ວກັບໄປຢູ່ລາວ ບັດນີ້ລົດແບບນີ້ກໍຍັງຫຼາຍ. ລົດຢູ່ໃດ? ລົດເຖື່ອນຢູ່ບ້ານເຈົ້ານັ້ນມີບໍ່? ຫຼາຍ ບ້ານຂ້ອຍກໍຫຼາຍຄືກັນ ຫຼາຍ. ເອີ ບັດນີ້ເຂົາຊື້ມາໃສ? ມັນມີດອກຂະບວນການຂອງເຂົາອະ ມີຂະບວນການຂອງເຂົາອະ ມີ ແຕ່ລົດເຖື່ອນ ລົດບໍ່ມີເອກະສານ. ເອີ ນີ້ບໍ່ຈັກຈະຊີຣຽສນະ ໃນຊ່ວງໃນປະມານ 10 ນາທີນີ້ ຊ່ວງ 10 ນາທີ ຄືຢູ່ປະເທດໄທເນາະ ບໍ່ຈັກຈະຖາມວ່າ ຖ້າລົດແບບນີ້ນະ ເພິ່ນສາມາດໂປຣໂມດລົງເຟສໄດ້ບໍ່? ບໍ່ໄດ້. ລົດທີ່ແບບວ່າບໍ່ມີໜັງສືນີ້ນະ ເອກະສານບໍ່ມີ ແລ້ວກໍ ບໍ່ໄດ້ ມີເພຈທີ່ຈະໂປຣໂມດຂາຍ. ບໍ່ໄດ້ ບໍ່ໄດ້. ຄືວ່າລົດທີ່ບໍ່ສາມາດຕໍ່ພາສີໄດ້ ຄືລົດເຖື່ອນ ຄືລົດຜິດກົດໝາຍ. ເອີ ຄືກັບສິນຄ້າທີ່ນຳເຂົ້າປະເທດໄທ ໂດຍທີ່ໄມ່ໄດ້ເສຍພາສີ ໂດຍທີ່ໄມ່ຜ່ານສຸລະກາກອນ ຄືສິນຄ້າເຖື່ອນ. ອັນນີ້ຄືກັນ ຄືລົດເຖື່ອນ ລົດບໍ່ໄດ້ເສຍພາສີໃຫ້ລັດ. ເອີ ແລ້ວເຂົາຂ້າມມາໄປໄດ້ປະ? ເຂົາກໍຄືລັກລອບເຂົ້າມາ ລັກລອບເຂົ້າມາ ຄືເຈົ້າໜ້າທີ່ ຮູ້ຈັກເຈົ້າໜ້າທີ່ກໍລວບຮຽບຮ້ອຍ ລັກລອບເຂົ້າມາໂດຍທີ່ບໍ່ຜ່ານສຸລະກາກອນ. ເອີ ເຮົາອາດຊິເຫັນບຸຫຼີ່ເຖື່ອນບໍ່ ຢູ່ປະເທດໄທ ເຫຼົ້າເຖື່ອນບໍ່. ຖ້າລົດເຖື່ອນນີ້ບໍ່ຄ່ອຍມີໃນປະເທດໄທ ບໍ່ຄ່ອຍມີ. ຄືແບບວ່າເພິ່ນເອົາມາຊິກໍບໍ່ຮູ້ແຫຼະເນາະ. ແມ່ນ ຄົນລາວເຮົາກໍຄືເວົ້າແຫຼະ ຄືຈະເວົ້າ ໄປຕໍ່ຫຍັງກໍ ໄປຕໍ່ຫຍັງ ໄອ້ເອກະສານຫຍັງກໍ ຕໍ່ພາສີ ໄດ້ຕໍ່ຊຸປີບໍ່? ກໍຕໍ່ຊຸປີແຫຼະ. ເຈົ້າບໍ່ເຫັນວ່າປີ 68 ລົດທຸກມື້ ເຈົ້າເຫັນລົດມໍໄຊນະ ເຈົ້າເຫັນລົດ ລົດກະບະຄືກັນ ລົດກະບະລົດເກັງຄືກັນ ຢູ່ໃນໜ້າລົດນະ ເຈົ້າເຫັນບໍ່? ປີ 2568 ສະຕິກເກີຫັ້ນບໍ່? ບໍ່ແມ່ນສະຕິກເກີ ນັ້ນລະພາສີນະ ໃບພາສີນະ ສະຕິກເກີແປະໄວ້ນະ. ເອີ ກົມໆນະ ໃບພາສີເລີຍນະ. ຕ້ອງຈ່າຍຊຸປີບໍ່? ຕ້ອງຕໍ່ທຸກປີ. ຄືປະກັນ ເຊັກສະພາບລົດ ຕໍ່ ພລບ. ພລບ ຄືພາສີແຫຼະ. ເຊັກສະພາບລົດ ຖ້າວ່າລົດເຈົ້າບໍ່ໄດ້ຢູ່ໃນສະພາບປົກກະຕິ ເຈົ້າບໍ່ສາມາດຕໍ່ພາສີໄດ້. ບັດນີ້ເຮົາຂີ່ໄດ້ບໍ່? ຂີ່ນະໄດ້ ແຕ່ວ່າເຈົ້າບໍ່ສາມາດຕໍ່ພາສີໄດ້. ສົມມຸດວ່າຕຳຫຼວດເຫັນເນາະ ພາສີເຈົ້າຍັງເປັນປີ 67 ຢູ່ ແຕ່ປີນີ້ປີ 68 ກໍຖືກຕຳຫຼວດປັບ ເຂົ້າໃຈບໍ່? ກ່ອນຊິຕໍ່ພາສີໄດ້ ລົດເຈົ້າຕ້ອງເຊັກສະພາບ ໄຟລ້ຽວຊ້າຍຂວາ ໄຟເບຣກ ໄຟໜ້າ ເຈົ້າຕ້ອງພ້ອມ. ກໍຄືບ້ານເຮົາມັນມີບໍ່ເອີຍ? ບ້ານເຮົາກໍມີຄືກັນ ແຕ່ເຮົາບໍ່ຮູ້ເນາະ. ມີຄືກັນ ບ້ານເຮົາອະ. ເຈົ້າເຫັນໂລດ ແບບວ່າມໍໄຊເຂົາ ແບບເຂົາຕິດໃນໜ້າລົດນະ ປີ 68 ເນາະ. ເອີ ປີ 68 ສະແດງເຂົາຕໍ່ພາສີມາແລ້ວ. ອໍ ຖ້າສົມມຸດວ່າຄືບ້ານເຮົານີ້ເນາະ ບໍ່ມີຫຍັງກໍສະແດງວ່າ ບໍ່ໄດ້ຕໍ່ພາສີ ບໍ່ຮູ້ຈັກເລີຍ ຊື້ລົດມາແລ້ວກໍຂັບຢ່າງດຽວ ຂັບຢ່າງດຽວເລີຍ ບໍ່ໄດ້ຕໍ່ນະ. ເອີ ນີ້ຄືຕຳຫຼວດ ເວລາຕຳຫຼວດຕັ້ງດ່ານເນາະ ເຂົາຊິເບິ່ງພາສີ ເອີ ພາສີເຈົ້ານີ້ ເອີ ບໍ່ໄດ້ຕໍ່ພາສີເດ້ນີ້ ມັນຜ່ານມາຈັກເດືອນເລີຍ ເຂົາປັບ. ເຈົ້າຕ້ອງຕໍ່ພາສີ. ເອົ້າ ຄືເຮົາໄປຕະຫຼາດເນາະ ເຮົາບໍ່ມີພາສີຫັ້ນນະ ເຮົາບໍ່ໄດ້ ເຂົາປັບຫັ້ນປັບນີ້ ກໍວ່າເຂົາປັບເລີຍບັດນີ້ເນາະ. ແມ່ນ ແຕ່ແທ້ຈິງເຂົາເຮັດຖືກບໍ່ ຫຼືເຮົາເຮັດຜິດ? ເຂົາກໍ ເອົາ ຄືເຂົາເວົ້າອັນນີ້ບໍ່ມີ ອັນນີ້ບໍ່ມີແບບຊີ້ນະ. ເຂົາກໍເຮັດຖືກນະ ຄັນເຂົາເຮັດແບບຈິງໆຈັງໆນະ ເຂົາເຮັດຖືກນະ. ກໍສຳລັບບ່າວຕົ້ນ ຢາກໃຫ້ເຮັດຖືກ ຢາກໃຫ້ເຮັດແບບຈິງໆຈັງໆອະ ໂດຍທີ່ບໍ່ມີໃຕ້ໂຕະ ໂດຍທີ່ປັບກໍຄືປັບ. ແບບວ່າ ລະບົບກໍຕ້ອງປັບປ່ຽນມາ ລະບົບໃຫ້ມັນດີ ໃຫ້ມັນດີ. ເອົາເປັນອັນນັ້ນເລີຍເນາະ ບໍ່ຢາກຄິດວ່າເອົາເປັນແບບວ່າດິຈິຕອນ ແບບວ່າມາພິມມາເລີຍນະ. ຄືຢູ່ໃນປະເທດໄທ ໄປຕໍ່ພາສີນີ້ບໍ່ເກີນຊົ່ວໂມງໜຶ່ງ. ໄປເຊັກສະພາບລົດ ແລ້ວກໍເອົາໃບເສັດຈ່າຍເງິນ ແລ້ວກໍເຂົາຊິນັດວັນໄປເອົາ. ງ່າຍໆ ບໍ່ແມ່ນໄປກົມຂົນສົ່ງຢ່າງດຽວເດ້ ຄືມີບໍລິສັດເຂົາຮັບເຮັດຢູ່ແລ້ວພວກນີ້ນະ. ຄືບ່າວຕົ້ນກໍໄປນີ້ ໃກ້ໆບ້ານບ່າວຕົ້ນນີ້ ບ່າວຕົ້ນກໍໄດ້ໄປຕໍ່ ໄປຕໍ່ 2 ປີ 3 ປີ ບ່າວຕົ້ນກໍໄປຕໍ່. ລົດເຖົ້າແກ່ບ່າວຕົ້ນ ໄປຕໍ່ຊຸປີເນາະ. ແມ່ນ ຕໍ່ທຸກປີ. ຄືຄົນລາວບໍ່ຮູ້ເລີຍຊ້ຳວ່າອັນໄປຕໍ່ແບບໃດ ບໍ່ຮູ້. ກໍມັນກໍຂີ່ໄປໄດ້ເລີຍ ເຂົາກໍບໍ່ຮູ້ ບໍ່ຮູ້. ເຮົາກໍຕ້ອງແບບວ່າ ເຮົາກໍຕ້ອງແບບວ່າປະກາດ ຫຼື ລົນນະລົງໃຫ້ຄົນອື່ນຮູ້ນະ ເພາະວ່າເສຍພາສີ ເງິນທີ່ເຮົາເສຍພາສີ ແບບວ່າເຮົາຕໍ່ພາສີລົດນີ້ ເງິນຈຳນວນນີ້ເຮົາຊິເອົາໄປປັບປຸງເສັ້ນທາງ ຖະໜົນຫົນທາງໃຫ້ມັນດີຂຶ້ນ ຫຼືວ່າເອົາໄປພັດທະນາລະບົບຂົນສົ່ງເນາະ ໃຫ້ມັນດີຂຶ້ນ. ຄື ຄືຢູ່ໃນປະເທດໄທ ລົດຍົນເພິ່ນກໍຫຼາຍເນາະ ມໍໄຊເພິ່ນກໍຫຼາຍ ລັດກໍມີລາຍຮັບເຂົ້າງົບປະມານແຜ່ນດິນຫຼາຍ ກໍໄປສ້າງຖະໜົນຫົນທາງໃຫ້ມັນງາມ. ຄືລົດວິ່ງແບບນີ້ຫັ້ນ ເຈົ້າວ່າເສຍພາສີແຕ່ລະປີ ເສຍແລ້ວ. ຖືບັດເຮົາຂີ່ໄປເລີຍ. ປີລະຈັກບາດ? ບ່າວຕົ້ນບໍ່ຮູ້ນະວ່າປີຈັກບາດ. ປີນີ້ບ່າວຕົ້ນໄປຕໍ່ກໍປະມານ 500 ກວ່າບາດນະ ແຕ່ວ່າມັນມີຕໍ່ພາສີ ແລ້ວກະປະກັນ. ລົດກໍ ຄືຢາກຖາມນີ້ ລົດກໍມີປະກັນອຸບັດຕິເຫດອີກ? ມີແຫຼະເນາະ ມີແຫຼະເນາະ. ຄືປະກັນແບບພື້ນຖານນີ້ ຄືລັດຖະບານບັງຄັບໃຫ້ເຮັດ. ບັງຄັບໃຫ້ເຮັດໄດ໋. ບໍ່ແມ່ນວ່າລົດຊິບໍ່ມີປະກັນໃດ໋. ລົດກໍມີປະກັນ. ຄືມີປະກັນຊັ້ນໜຶ່ງ ປະກັນຊັ້ນສອງ ຄືມີບໍລິສັດປະກັນອີກຕ່າງຫາກອີກ. ຄືວ່າໄປຊົນໄປຫຍັງກັນ ກໍຄືວ່າປະກັນຊັ້ນໜຶ່ງຄືສ້ອມຟຣີອະ ປະກັນຊັ້ນສອງກໍຄົນລະເຄິ່ງ ແບບນີ້. ແລ້ວແຕ່ໃຜຊິຊື້ປະກັນ. ຖ້າຊື້ປະກັນແພງ ເຮົາກໍເວລາລົດເຮົາເກີດອຸບັດຕິເຫດ ເຮົາກໍສະບາຍໆ ຄືປະກັນສຸຂະພາບເຮົານີ້ລະ. ຄືປະກັນສັງຄົມເຮົານີ້ລະ. ປະກັນລົດ. ແມ່ນ ປະກັນລົດ. ເຫັນບໍ່ ເວລາລົດຊົນ ເວລາລົດຊົນກັນເນາະ ເປັນຫຍັງເຂົາຄືຕ້ອງລີບໂທຮຽກປະກັນມາໃຫ້ເຄຍກັນ? ເຈົ້າຂອງລົດບໍ່ໄດ້ເຄຍ ຄືປະກັນຕ້ອງເຄຍກັນ. ແລ້ວຄືບໍ່ຢາກໄດ້ເຫັນໄອ້ນັ້ນນະ ເພິ່ນວ່າ ແບບວ່າເຮົາເຈັບ ຫຼືວ່າເອົາປະກັນຈາກລົດມາໃຊ້ໄດ້ບໍ່? ເຮົາເຈັບກໍຄືເຮົາມີປະກັນຄົນນະ. ຄືວ່າບໍ່ຢາກໄດ້ ຄືໄດ້ ຈຳບໍ່ໄດ້ແລ້ວ ຈັກ ຄືວ່າແບບວ່າເອົາປະກັນລົດ. ອັນນີ້ກໍບໍ່ຕ້ອງມາຮູ້ນະວ່າປະກັນລົດຢ່າງດຽວ ຫຼືປະກັນຄົນພ້ອມ. ມັນກໍຊິມີວ່າປະກັນຄົນກັບປະກັນລົດ. ຄືວ່າ ບໍ່ຢາກໄດ້ນະ ເພາະວ່າບ່າວຕົ້ນກໍອາດຊິບໍ່ຮູ້ 100% ນະ ກ່ຽວກັບລະບົບຂອງປະເທດໄທນະ. ກໍຝາກ FC ເພິ່ນຄອມເມັນເນາະ ຖ້າວ່າລົດຊົນກັນນີ້ ເຈົ້າຂອງເຈັບ ປະກັນລົດຊິແບບວ່າຮັກສາ ແມ່ນໆໆ ປະກັນ ຮັກສາຄົນພ້ອມບໍ່? ນີ້ໆ ປະກັນລົດນີ້ແຫຼະ. ແມ່ນໆ ແຕ່ບໍ່ຮູ້ວ່າ 100% ບໍ່ ແຕ່ວ່າບ່າວຍອດໄດ້ຍິນຄືລຸງບ່າວຍອດນີ້ລະ ກໍເອົາປະກັນຂອງລົດນີ້ຈ່າຍຮັກສາ ຫຼືວ່າປະມານນີ້ແຫຼະ ປະກັນມໍໄຊນີ້ນະ ຈ່າຍຮັກສາຄ່າພະຍາບານນະ. ອັນນີ້ບ່າວຍອດຄືວ່າໄດ້ຍິນ ແຕ່ບໍ່ຮູ້ວ່າຈະຖືກຫຼືບໍ່ເນາະ ຖ້າຫາກວ່າຜິດບ່າວຍອດຂໍໂທດຂໍອະໄພ. ບ່າວຍອດຍັງງົງວ່າ ອັນນີ້ນະ ບ້ານເພິ່ນນີ້ເຮັດກັບລົດມໍໄຊນະ ຂະໜາດນີ້. ບ້ານເຮົານີ້ນະ ທະບຽນນີ້ກໍ ເຮົາກໍຍັງບໍ່ມີ. ແລ້ວກໍຄືຈະເວົ້າໄປຕໍ່ນີ້ ບໍ່ຮູ້ດ້ວຍຊ້ຳ ໄປຕໍ່ ເນາະ. ເອົາ ທຸກຄົນ ສຳລັບຄລິບນີ້ກໍຄ່າວໆປະມານນີ້. ບ່າວຕົ້ນແບບວ່າຍອມນະ ຍອມພຶດຕິກຳຂະໂມຍລາວທີ່ມາຂະໂມຍລົດຢູ່ໃນປະເທດໄທ. ກ້າ ສຸດຍອດ ກ້າໃນສິ່ງທີ່ແບບວ່າໂລກ ບໍ່ກ້າ ໂລກບໍ່ກ້າເນາະ. ມາຂະໂມຍລົດຢູ່ໃນປະເທດເພິ່ນ ໄປຂາຍຢູ່ປະເທດເຈົ້າຂອງ. ຄຸນສຸດຍອດຈິງໆ ສຸດຍອດໄປໃນທາງທີ່ຜິດກົດໝາຍປະເທດໄທ ຜິດກົດໝາຍປະເທດລາວເນາະ. ສຳລັບຄລິບນີ້ ບ່າວຕົ້ນກັບບ່າວຍອດ ຂໍລາພີ່ລານ້ອງໄປແລ້ວ. ຂອບຄຸນ ຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈ. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ສະຫວັດດີຄັບ.